ຕອນນີ້ທາງໜ່ວຍງານກຳລັງຍົກຄົນຂຶ້ນພູ. ເຈົ້າຄິດເບິ່ງແມ້ ພູບັກສັ່ນໆ. ເວລາຖ່າຍຄລິບນີ້ ພູນີ້ຄືບໍ່ໄດ້ສັ່ນເດ້. ທີ່ແທ້ນະບັກສັ່ນໆ. ເບິ່ງແມ້ ເຂົາເຈົ້າຍົກຄົນຂຶ້ນເມືອ ເພາະວ່າຄົນທີ່ຢູ່ໃນຖ້ຳລະບໍ່ມີແຮງ. ອອກມື້ນີ້ເດີ ຮູ້ສຶກແບບຕື່ນເຕັ້ນ ແລະ ທຸກໜ່ວຍງານມັນເກັ່ງແຮງ ເກັ່ງທຸກຄົນ ເປັນຮີໂຣທຸກຄົນເລີຍ. ສົມກັບການທີ່ບໍ່ໄດ້ຫຼັບບໍ່ໄດ້ນອນ ສົມກັບການທີ່ເຕັມໃຈມາຊ່ວຍ. ແລະ ອີກມຸມໜຶ່ງທີ່ເຈ້ນ້ອມປະທັບໃຈນັ້ນກໍຄືທ່ານເຈົ້າເມືອງນີ້ ຜູ້ນີ້ເລີຍ ຜູ້ທີ່ນຸ່ງເສື້ອດຳນີ້ເດີ ບອກເລີຍວ່າທ່ານນະສູ້ແຮງ. ເຈ້ນ້ອມແບບປະທັບໃຈສຸດ. ງານນີ້ບອກເລີຍເຈົ້າເມືອງເພິ່ນລຸຍເອງ ບໍ່ໄດ້ຫຼັບບໍ່ໄດ້ນອນ ເບິ່ງໂສ້ງເສື້ອເພິ່ນນະ. ມື້ນີ້ເຈ້ນ້ອມກໍໃຫ້ເພິ່ນເສື້ອກັນຝົນ ແລ້ວກໍເສື້ອແຂນຍາວ ພໍດີມັນໝົດ ມັນບໍ່ເຂົ້າ ມັນມີແຕ່ເບີນ້ອຍ. ຮູ້ສຶກແບບປື້ມໃຈເດ້ ປື້ມໃຈອີ່ຫຼີ. ແລະ ບັນຍາກາດມື້ນີ້ກໍຄືສົດໃສ ດີໃຈແຮງເດີ ສົມກັບທີ່ວ່າທີມງານເມື່ອຍບໍ່ທໍ້ ບໍ່ພໍໂຕໃດມັນຕັດຕໍ່ໃສ່ ຄົນດຽວມັນເຮັດບໍ່ໄດ້ແນ່ນອນ ຂ້ອຍບອກເລີຍ. ແຕ່ໜ່ວຍງານແຕ່ລະຄົນນະ ຂ້ອຍປື້ມໃຈແຮງ. ຂ້ອຍຢາກປະກາດໃຫ້ໂລກໂຊຊຽວຮູ້ວ່າ ທຸກໜ່ວຍງານ ລວມເຖິງແມ່ຄົວ ລວມເຖິງໜ່ວຍງານມາທຸກເລີຍ ເກັ່ງແຮງ ເກັ່ງທຸກຄົນ ແລະ ເຕັມໃຈທຸກຄົນ. ເຫດການນີ້ສອນໃຫ້ຮູ້ວ່າ ໃນວັນທີ່ຄົນໜຶ່ງຕົກຢູ່ໃນຄວາມລຳບາກ ຍັງມີຫຼາຍພາກສ່ວນ, ຫຼາຍໜ່ວຍງານ ແລະ ຫຼາຍຫົວໃຈທີ່ພ້ອມຈະຈັບມືເຂົ້າໄປຊ່ວຍ. ພະລັງງານຂອງຄວາມສາມັກຄີມັນຍິ່ງໃຫຍ່ກວ່າທຸກຢ່າງອີ່ຫຼີ. ງານນີ້ຍັງມີການດຳເນີນຕໍ່ ເຖິງມັນຊິຍັງບໍ່ຈົບສົມບູນ ແຕ່ມັນກະຍັງມີດີຫຼາຍຢ່າງ ແລະ ເຈ້ນ້ອມກໍບໍ່ເຄີຍຖາມວ່າໂຕເອງເຮັດເພື່ອຫຍັງ ແລະ ມາເພື່ອຫຍັງ ເພາະວ່າເຈ້ນ້ອມບໍ່ເຄີຍຄົ້ນຫາຄຳຕອບນັ້ນຢູ່ແລ້ວ ເພາະວ່າເຈ້ນ້ອມນະເຕັມໃຈ ແລະ ໝັ້ນໃຈ. ເຂົາເຈົ້າອອກມາຢ່າງປອດໄພກໍດີໃຈແລ້ວ ແລ້ວກະກັບມາໃຊ້ຊີວິດຕໍ່ຢູ່ວຽງຈັນ. ທີມງານເມື່ອຍບໍ່ທໍ້ ບໍ່ພໍໂຕໃດມັນຕັດຕໍ່ໃສ່. ໂຕນີ້ເປັນນ້ຳຢາລ້າງຈຸດຊ່ອງເລັ້ນຂອງເຈ້ນ້ອມເດີ ຈະມາ 180 ml ບອກເລີຍວ່າຄຸ້ມຢ່າງແນ່ນອນ. ເປັນນ້ຳຢາລ້າງຈຸດຊ່ອງເລັ້ນ ຜູ້ຍິງຜູ້ຊາຍສາມາດໃຊ້ໄດ້ເດີ ໂຕນີ້ນະ ເອົາໄປລ້າງໄດ້ເລີຍ. ຄົນໃດທີ່ຢາກໄດ້ມັນສາມາດສັ່ງ. ສະຖານະການຕອນນີ້ກໍຄືອອກໄດ້ໜຶ່ງຄົນ ກຳລັງພາໄປໂຮງໝໍເດີ ແລະ ພິເສດຍິ່ງກວ່ານັ້ນກໍຄືທ່ານເຈົ້າແຂວງໄຊສົມບູນ ທ່ານເພິ່ນໄດ້ລົງພື້ນທີ່ ແລະ ໄດ້ມາຂອບໃຈທຸກໜ່ວຍງານທີ່ເຂົ້າມາຊ່ວຍຄົນຕິດຖ້ຳໃນຄັ້ງນີ້. ບອກເລີຍວ່າທາງຜູ້ໃຫຍ່ເພິ່ນບໍ່ຖິ້ມປະປະຊາຊົນຢ່າງແນ່ນອນ ລົງພື້ນທີ່. ຄົນໃດທີ່ບອກວ່າບໍ່ເຫັນທ່ານຜູ້ໃຫຍ່ເພິ່ນລົງໄປ ເພິ່ນລົງໄປ ພຽງແຕ່ເພິ່ນນະບໍ່ໄດ້ລົງເຟສ ແລະ ເຮົາເລີຍບໍ່ເຫັນ. ພຽງແຕ່ເພິ່ນນະບໍ່ໄດ້ລົງໂຊຊຽວຫັ້ນນະ. ແຕ່ທີ່ແທ້ນະ ເຈ້ນ້ອມນີ້ແຫຼະຢູ່ໜ້າງານນະ ເຈ້ນ້ອມຮັບຮູ້ທຸກຢ່າງ ເບິ່ງທຸກຢ່າງ ລົງພື້ນທີ່ທຸກຢ່າງ ແລະ ນຳພາທຸກຢ່າງ ໂດຍສະເພາະແມ່ນທ່ານເຈົ້າເມືອງ ທ່ານເຈົ້າເມືອງຢູ່ໄຊສົມບູນນີ້ນະ ເຕັມທີ່ສຸດ ແລະ ມາຍັງໜ່ວຍກູ້ໄພຕ່າງໆ ແລະ ເປັນແພດເປັນໝໍ ເພິ່ນໄດ້ຫາມຄົນເຈັບນະ ຂຶ້ນພູລົງຫ້ວຍເຈົ້າ. ສູ້ຊີວິດແຮງໄດ້. ງານນີ້ນະເປັນງານທີ່ແບບທຸກທໍລະມານ ເປັນງານທີ່ແບບສູ້ຊີວິດແຮງ. ຄົນໃດທີ່ບໍ່ໄປບໍ່ຢູ່ໜ້າງານແມ່ນບໍ່ຮູ້ ຄົນໃດທີ່ບໍ່ລົງມືແມ່ນບໍ່ຮູ້ວ່າມັນທຸກສ່ຳໃດ. ຈັ່ງໃດທາງທີມງານ ແລະ ໜ່ວຍງານຕ່າງໆບໍ່ຍອມແພ້ ເພາະວ່າພະລັງທີມງານມັນຍິ່ງໃຫຍ່. ແລະ ໂຕນີ້ເປັນນ້ຳຢາລ້າງຈຸດຊ່ອງເລັ້ນຂອງເຈ້ນ້ອມເດີ ເປັນແບຣນຂອງເຈ້ນ້ອມເອງເລີຍ. ຍັງໄງຄັບ? ໂອ້ ຮູ້ສຶກດີໃຈ ດີໃຈທີ່ໄດ້ຊ່ວຍຊີວິດພໍ່ແມ່ປະຊາຊົນ. ດີໃຈທີ່ສຸດ. ປັດຈຸບັນນີ້ກໍໄດ້ໜຶ່ງຄົນລະ ດີໃຈເນາະ. ຖືວ່າແຜນເຮົາເກືອບສຳເລັດຫຼາຍເນາະ ສະຫາຍຂອງເລຂາ. ນ້ອງໆ ຈັບອັນນີ້ ສຳເລັດຫຼາຍເຕີບມື້ນີ້. ໂອເຄ ໃຫ້ຜູ້ເປັນພໍ່ກໍດີໃຈ. ສາທຸ. ຂອບໃຈກັບສື່ມວນຊົນເດີ ເພິ່ນກຳລັງປະຖົມ ຂອບໃຈກັບສື່ມວນຊົນນະ ແຂງແຮງ ແຂງແຮງດີ. ຂອບໃຈກັບສື່ມວນຊົນ. ຂອບອົກຂອບໃຈຫຼາຍໆ ໃສ່ນ້ຳເກືອໃສ່ ທັງພາກລັດຂັ້ນເທິງຫັ້ນແຫຼະ ບໍ່ປະໄປຜູ້ກູ້ໄພຫັ້ນ ເຈົ້າ ຍັງເບິ່ງຍັງແຍງສ່ຳນີ້ ຂອບອົກຂອບໃຈທີ່ສຸດ. ຂອບໃຈນ້ອງສາວ. ເພິ່ນຖາມ ເຈ້ນ້ອມ. ເຈ້ນ້ອມເອີຍ ລູກຫຼານເອີຍ ຂອບອົກຂອບໃຈຫຼາຍໆເດີ ທີ່ວ່າປະລະວຽກງານມາເຖິງ ສະຫຼະ ປັດຈຸບັນນີ້ ສະຫຼະທັງເຫື່ອທັງແຮງໄດ້ນະ. ມາກິນເຫື່ອກິນແຮງແທ້ໆ. ອັນນີ້ກໍ ເອົາ ກໍສາທຸ ຈ່າຍມື້ນີ້ກໍໄດ້ ຊື້ໄດ້ຂາຍໝານເດີ ປັບ 10 ອີກ ມັນເຈັດຄົນນີ້.